ເອົາ ມື້ນີ້ກໍມາຊື້ໄກ່ພີ່ນ້ອງ. ນີ້ເຫັນບໍ່ ຟາມໄກ່ເກົາຫຼີພີ່ນ້ອງ. ເລືອກເອົາມັກໂຕໃດພີ່ນ້ອງ ໂຕແບກໍມີ. ເອົາວ່າໂຕແບສູ້ ໂຕແບ. ໂອ້ໂຕ ໄກ່ພັນເກົາຫຼີເດີນີ້ເດີ. ນີ້ ໂຕໃດກໍໂຕບັກໃຫຍ່ໆ ພີ່ນ້ອງ. ສາຍພັນ ໄກ່ພັນເກົາຫຼີພີ່ນ້ອງ. ອັນນີ້ເປັນຟາມໄກ່ເນາະ ຟາມໄກ່ເກົາຫຼີພີ່ນ້ອງ. ປາປານມາຊື້ຢູ່ບ່ອນເລີຍ ເພາະວ່າເຮົາຊື້ຢູ່ອັນນ່າ ຮ້ານຊຸບເປີມາເກັດນີ້ ມັນຈະເປັນຂອງແບບເຂົາເຈົ້າໃສ່ຕູ້ເຢັນດົນນະພີ່ນ້ອງ ມັນບໍ່ແຊບ. ມາເອົາສົດໆ ຈັ່ງຊີ້ແຫຼະພີ່ນ້ອງ ມາກິນນະ. ໂຕນ້ອງກໍໂຄດຫຼາຍພີ່ນ້ອງ ເຫັນບໍ່? ປາໂທ້ ເອົາມາເບິ່ງອັນນ່າ ພໍ່ຄົວເພິ່ນເນາະ ເຈົ້າຂອງຟາມເນາະ. ເອີຍ ໂອ້ ຄວາມໄວເຈົ້າຂອງຟາມເພິ່ນເຮັດ ໂອ້ ແນ່ນອນເລີຍ. ທີ່ໂທ້ ແນ່ນອນເລີຍ. ອັນນ່າ ອາຫານນີ້ເພິ່ນເອົາອັນນ່າ ອາຫານແບບອັນນ່າ ຄືຂະໜົມປັງນະພີ່ນ້ອງ ເພິ່ນເອົາໄປເກືອນະ. ໂອ້ ອັນນ່າ ຄຳປານທ່ຽວໄປຂຶ້ນນີ້ ທ່ຽວໄປທ່ຽວມານະ ຍິນແຕ່ສຽງໄກ່ຮ້ອງຫຼາຍໆ ນະ ຕອນເຊົ້ານີ້ນະ. ຄຳປານກໍເລີຍມາຈອບເບິ່ງວ່າ ໂອ້ ເປັນຟາມໄກ່ພີ່ນ້ອງ. ຄຳປານກໍເລີຍມາຈັດຈັກອັນນ່າ ສີ່ໂຕເນາະ ໃຫ້ເພິ່ນກົວເລີຍ. ນີ້ ເອົາ ມັນມີໂຕຂາວ ໂຕແດງເນາະ. ປະມານຈັກໂລນີ້ ເຈົ້າຈັບເມື່ອກີ້ນີ້ ຮອດບໍ່ 3 ໂລ? ໂຕແດງນີ້ 2 ໂລປາຍ. ໂອ້ 2 ໂລເນາະ ປະມານ 2 ໂລນີ້ແຫຼະ. ຂ້ອຍເບິ່ງກໍປະມານ 2 ໂລ 2 ໂລປາຍ 3 ໂລນີ້ແຫຼະ. ໂຕໃຫຍ່ໆ ພີ່ນ້ອງ ໄກ່ພັນເກົາຫຼີເນາະ ສາຍພັນເກົາຫຼີ ເຫັນບໍ່? ເອົ້າ ຜູ້ໃດອັນນ່າ ຢາກກິນອັນນ່າ ຂອງສົດໆ ເນາະ ໄກ່ພັນເກົາຫຼີ ກໍຢ່າລືມຄອມເມັນມາເດີ. ເຂດເມືອງຊົງຈູເນາະ ກໍໄປ ຊິພາໄປຊື້ພີ່ນ້ອງ ເພິ່ນຄົວໃຫ້ເອງພີ່ນ້ອງ. ໂອ້ ສະບາຍຈວດພີ່ນ້ອງເອີຍ.